ກ່ອນກັນ ພໍ່ຈ້ອຍລາວກໍໂທມາບອກຂ້ອຍຢູ່ ໃຫ້ໄປເປັນລ່າມໃຫ້ໄດ໋ລາວວ່າ. ເອີ ໄປລະເດ ໄດ້ເປັນເຈົ້າໂຄດຫຼວງຕາລະເດ ໄດ້ເປັນລ່າມເປັນ ລາວບໍ່ມີອັນຍາດຕິພີ່ນ້ອງເດ້. ໂອ້ຍ ມີກະນ້ອງລາວຜູ້ດຽວ ໂອ້ຍ ລາວບໍ່ໄປດອກ ລາວກໍຄອບຄົວລາວ. ມີແຕ່ລາວຜູ້ດຽວຄົນລົ້ນເອີຍ ພີ່ນ້ອງ ແລ້ວກະເອົາແຕ່ຂ້ອຍນີ້ແຫຼະບາດນີ້ ພວກຢູທູບນີ້ແຫຼະເປັນພີ່ເປັນນ້ອງຝ່າຍລາວກໍໄດ້. ເອີ ໄປລະເປັນແບບ ເປັນທາງຝ່າຍເຂີຍເດ້. ເອີ ມື້ອື່ນນີ້ຊິໄປເປັນລ່າມໃຫ້ລາວຢູ່ ຄັນຕື່ນທັນ ຄັນມັນບໍ່ສາຍກ່ອນ. ບອກບ່າວໂອລິຢູ່ເດ້ ບອກວ່າໄປເດີວ່າມື້ອື່ນວ່າ ຫຼາຍດ່ານ ໂອ້ຍ ບ່າວບອດເອີຍ ຖືເງິນມາຈັກລ້ານໜຶ່ງນີ້ເດີ ແມ່ນເອົາລົດ ມັນບໍ່ມີໃບຂັບຂີ່ເນາະ ກໍແມ່ນຄວາມເພິ່ນ ເພິ່ນສັ່ງໄປເຮັດ ເຮົາພັດບໍ່ມີເງິນເຮັດບາດນີ້. ເສັງເອົາ 3 ລ້ານ. ເດ້ ນ້ອງຊາຍຈະບອກວ່າເສັງເອົາ 3 ລ້ານ. ສາລະວັນ. ເຮັດຢູ່ສາລະວັນພີ້ໄດ້ 3 ລ້ານນະ ບ່າວບອດເອີຍ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ອ້າວ ພີ່ນ້ອງ ກາບທັກທາຍສະບາຍດີເດີ ເປີດພາບຂຶ້ນກະຕອນອັນແລງມານີ້ ຄ່ຳໆແລ້ວ ບ່າວບອດກະຍັງນອນຢູ່ ເລີ່ມເດິກເຕີບແລ້ວເນາະ. ກໍຄືບ່າວບອດກະຊິມາເຮັດຄລິບໃຫ້ FC ເບິ່ງມາຊົມຄືເກົ່າ ພີ່ນ້ອງເອີຍ ກໍຄືຄຸຍກັບນ້ອງແຕຫັ້ນແຫຼະ ພີ່ນ້ອງ ອັບເດດເລື່ອງລາວຕ່າງໆນານາ ຫຼາຍໆເລື່ອງ ພີ່ນ້ອງເອີຍເນາະ ກໍຖາມຂ່າວຖາມຄາວ ເປັນຈັ່ງໃດເນາະ ເລື່ອງລາວ ເລື່ອງທີ່ວ່າຫັ້ນລະ ເລື່ອງດິນເລື່ອງດອນ ເລື່ອງຂາຍບ້ານຂາຍເຮືອນແດ່ ແລ້ວກໍຊີວິດປະຈຳວັນແດ່ ເລື່ອງພໍ່ຈ້ອຍຊິແຕ່ງງານແດ່ເນາະ ນ້ອງແຕມີຄວາມຄິດເຫັນແນວໃດ? ມີແຕ່ວ່າເຮົາຊິໂທຫານ້ອງແຕສາກ່ອນ ພີ່ນ້ອງເອີຍເນາະ. ໄປ ໂທກັນເລີຍ ພີ່ນ້ອງເອີຍ. ສະບາຍດີນ້ອງແຕ. ໂອເຄ. ປ້າໂຕ ມື້ນີ້ຄືມືດຄືຢູ່ແທ້ນີ້. ຈັກເດ ຢູ່ນອກເດ ຢູ່ໃນແຮ່ງມືດ. ມັນຮ້ອນບໍ່? ແມ່ນ. ເປັນແນວໃດ? ເອົາແລງກັບຫຍັງມານີ້? ຕົ້ມເຫັດ. ຮະ? ກັບຕົ້ມເປັດ. ໂອເຄ ຊິໄປກ້ານຫຍັງຫັ້ນນະ? ບໍ່ໄດ້ໄປ. ບໍ່ໄປຄືໂຄມຊະ. ເພິ່ນເຍືອງ. ເປັນຫຍັງນີ້ຄືຕາຄືຢາກຫຼັບແທ້? ເບິ່ງຊື່ແລ້ວ. ເປັນແນວໃດ? ຍັງບໍ່ວ່າງບໍ່ດຽວນີ້? ວ່າງແລ້ວ ເພິ່ນມາຫຼິ້ນນຳ ເພາະວ່ານ້ອງຢູ່ນອກແລ້ວມັນກໍຢາກດັງ. ເຂົ້າໃນກໍຢູ່ ໃນກໍມີປ້າຢູ່ເດ. ເອົາ ມັນເຮືອນຫຼາຍຄົນເນາະ. ແມ່ນ ເພິ່ນມາອີກແລ້ວສອງຄົນເດ ກໍເລີຍເປັນແປດຄົນແລ້ວ. ໂອ້ ຍອດ ຍອດຢູ່ບັດນີ້. ລວມເບິດລະຈັກຄົນ? ເອົາ ຮຽບແລ້ວ. ລວມເບິດແປດຄົນ ເຈັດຄົນ ແມ່ນບໍ່? ແປດ ເກົ້າ ເກົ້າຄົນ. ເກົ້າຄົນພຸ້ນ. ຫຼານນ້ອຍຜູ້ໜຶ່ງ. ແລ້ວຊິເຮັດກິນຫຍັງສູ່ກັນກິນ ຈັ່ງຊິອີ່ມບາດນີ້ ຫຼາຍຄົນແທ້. ກໍຄືບ່າວບອດຢູ່ສາມສີ່ພໍ່ລູກບໍ່? ເອີ ຢູ່ສອງຄົນຜູ້ໃຫຍ່ ເດັກນ້ອຍເຂົາຈະກິນຫຍັງ ກິນທອດໄຂ່ແລ້ວກັນແລ້ວ ເດັກນ້ອຍ. ບໍ່ໄດ້ອອກໄປເບິ່ງພະຈັນບໍ່? ກົບກິນເດືອນນະບໍ່? ແມ່ນ. ບໍ່ ໄດ້ຍິນແຕ່ເຂົາຍິງປືນບຶ້ມບຳບຶ້ມບຳຢູ່. ພີ່ເຂົາບໍ່ໄດ້ຍິງ. ໄປໄດ້ນ້ອງແຕ ສົມມຸດໄດ້ດິນແລ້ວຊິມາເຮັດເຮືອນຢູ່ພີ້ບໍ່ ແຜນນະ? ແມ່ນ. ຊິຍ້າຍມາຢູ່ດົງແງວເລີຍ? ກະຍັງບໍ່ຮູ້ເນາະ ກະເມືອບໍ່ມານີ້ແລ້ວ. ດຽວຄັນມີ ແບບວ່າມີເຮືອນມາຢູ່ຢູ່ພີ້ແລ້ວ ຢູ່ພຸ້ນມັນກໍຫຼາຍຄົນ ຂ້ອຍວ່າ. ແມ່ນຫັ້ນແຫຼະ. ແປດເກົ້າຄົນແລ້ວ. ເພິ່ນບໍ່ທັນອອກເຮືອນບໍ່? ຍັງ ມີກະລຸງແຫຼະລາວອອກ ລູກກົກ ລາວໄປຢູ່ນຳເມຍລາວເດ. ເອີ. ມັນ ຈັກໜ້ອຍເພິ່ນກໍໄປແຫຼະ ຊຸມປ້າກໍເພິ່ນມາແຕ່ງດອງຊື່ໆ ແລ້ວເພິ່ນກໍໄປໄທຄືເກົ່າ. ອໍ ເພິ່ນໄປໄທ ເພິ່ນໄປທຳງານຢູ່ໄທນະເນາະ. ແມ່ນ ແຕ່ງດອງວິດ ແລ້ວກະເພິ່ນກະຄືວ່າໄດ້ຍິນເພິ່ນວ່າຢູ່ບໍ່ເຫິງດອກ ແລ້ວກະໄດ້ໄປໄທຄືເກົ່າ ເພິ່ນໄດ້ໄປຫາເງິນນະ ເພິ່ນໄດ້ຊິໄປຫາເງິນ. ມັນນັ້ນເນາະ ຢູ່ບ້ານເຮົາມັນບໍ່ມີແນວຫາເນາະນ້ອງແຕ. ແມ່ນ. ຢາກນອນນ້ອງແຕ. ຮະ? ຄືບໍ່ເຫັນເອົາຄລິບລົງຈັກເທື່ອດຽວນີ້? ເອົາຄລິບໄດ້ໃຊ້ລົງ ລົງແລ້ວເດ້ຄລິບໜຶ່ງນະ. ເປັນໃດ ພໍ່ເຈົ້າໂທຫາເຈົ້າແລ້ວບໍ່? ຍັງ ມີກະບ່າວວຽງເດ້ ເພິ່ນໂທມາ ເພິ່ນເວົ້າອີ່ຫຍັງເກາະ ຫຍັງໃບ ອີ່ຫຍັງໃບບັນທຶກ ໃບອີ່ຫຍັງເພິ່ນ. ໂທມາມື້ໃດລະ? ໂທມາມື້ນີ້ແລ້ວ. ພວມກິນນີ້? ແມ່ນ. ໂອ້ ວາງຈາກບ່າວໂອລິ ໄດ້ຍິນບ່າວໂອລິວ່າຫຍັງ ໄປເຍືອງອີ່ຫຍັງເກາະ ໄປເຍືອງແມງແຄງບໍ່? ພາຍົວະລູກຊື່ໆນະ ລູກແອວລະພາມັນເຍືອງໂຄມຫຼິ້ນແຖວຂ້າງບ້ານ. ເຫັນຢູ່ບໍ່ໄດ້ແມງແຄງນະ? ໄດ້ແມງແຄງເຈັດໂຕ. ກໍພໍປົ່ນພໍນັ້ນແຫຼະ. ການຫຼິ້ນຊື່. ຊິມາບໍ່ຜູກແຂນນັ້ນ ພໍ່ແຕ່ງງານມື້ອື່ນນີ້ນະ? ໂອ້ຍ ບໍ່ໄດ້ເມືອດອກ ບໍ່ມີຄົນມາເອົາ. ມັນຍາກເນາະ. ໂດຍ. ແຕ່ວ່າລາວໂທແຈ້ງແລ້ວເນາະ ພໍ່ຈ່ອຍກໍໄດ້ ຫຼືຍັງ ຍັງເນາະ. ເພິ່ນຫາກໂທສ່ວນຫຼາຍມັນບໍ່ຢາກຕິດດອກນີ້ກະ ເພາະວ່າເນັດນ້ອງເບິດ ແລ້ວກະບ່າວກຳລັງເຕີມໃຫ້ນີ້ເດ້. ໃຜເຕີມໃຫ້ນະ? ຈັກໃຜແລ້ວ ຈັກເຕີມໃຫ້ແລ້ວ ເຮັດຄືບໍ່ຮູ້ແທ້ບາດນີ້. ຫຍອກຊື່ໆ. ມັນບໍ່ໄດ້ຢູ່ກ້ອນກັນ ພໍ່ຈ້ອຍລາວກະໂທມາບອກຂ້ອຍຢູ່ ໃຫ້ໄປເປັນລ່າມໃຫ້ໄດ໋ລາວວ່າ. ເອີ ໄປລະເດ້ ໄດ້ເປັນເຈົ້າໂຄດຫຼວງຕາລະເດ້ ໄດ້ເປັນລ່າມເປັນ ລາວບໍ່ມີອັນຍາດຕິພີ່ນ້ອງເດ້. ໂອ້ຍ ມີກະນ້ອງລາວຜູ້ດຽວ ໂອ້ຍ ລາວບໍ່ໄປດອກ ລາວກໍຄອບຄົວລາວ. ມີແຕ່ລາວຜູ້ດຽວຄົນລົ້ນເອີຍ ພີ່ນ້ອງ ແລ້ວກະເອົາແຕ່ຂ້ອຍນີ້ແຫຼະບາດນີ້ ພວກຢູທູບນີ້ແຫຼະເປັນພີ່ເປັນນ້ອງຝ່າຍລາວກໍໄດ້. ເອີ ໄປລະເປັນແບບ ເປັນທາງຝ່າຍເຂີຍເດ້. ເອີ ມື້ອື່ນນີ້ຊິໄປເປັນລ່າມໃຫ້ລາວຢູ່ ຄັນຕື່ນທັນ ເພາະມັນບໍ່ສາຍກ່ອນ. ບອກບ່າວໂອລິຢູ່ເດ້ ບອກວ່າໄປເດີ ວ່າມື້ອື່ນວ່າ. ຂ້ອຍຊິເກັບເງິນຜູ້ລະແສນໂລດ ເຕີມນ້ຳມັນມື້ອື່ນນີ້. ຮະ ນ້ອງກໍບອກຢູ່ ໃຫ້ເກັບຜູ້ລະແສນໂລດວັນນີ້. ເຈົ້າບອກໃຫ້ແດ່ເດີນ້ອງແຕເດີ. ຄືຊິມາໂພດມາໂພແທ້ວ່າຕິ. ໄປລົດຮົ່ວຕຳຫຼວດຄວັກແຕ່ລະເທື່ອ ບໍ່ມີໃບຂັບຂີ່ ອ້າຍເສຍຜູ້ດຽວ. ເສຍເທື່ອເທົ່າໃດນະ ຕຳຫຼວດຄວັກ? ແສນ. ແສນ. ອູ້ຍ ຢູ່ພີ້ແຮ່ງຫຼາຍດ່ານ ໂອ້ຍ ບ່າວບອດເອີຍ ຖືເງິນມາຈັກລ້ານໜຶ່ງນີ້ເດີ ແມ່ນເອົາລົດ ມັນບໍ່ມີໃບຂັບຂີ່ເນາະ ກໍແມ່ນຄວາມເພິ່ນ ເພິ່ນສັ່ງໄປເຮັດ ເຮົາພັດບໍ່ມີເງິນເຮັດບາດນີ້. ເສັງເອົາ 3 ລ້ານ. ເດ້ ນ້ອງຊາຍຈະບອກວ່າເສັງເອົາ 3 ລ້ານ. ສາລະວັນ. ເຮັດຢູ່ສາລະວັນພີ້ໄດ້ 3 ລ້ານນະ ບ່າວບອດເອີຍ. ນ້ອງບອຍເວົ້ານະ. ຢູ່ພີ້ກໍຄືກັນ 3 ລ້ານຄືກັນ ກໍເສັງໃນເຊໂນນີ້. ຄັນແມ່ນວ່າເຈົ້າມາພີ້ນະ ເຈົ້າຖືເງິນປະມານ 3 ລ້ານເດີ ຄ່າດ່ານໄດ໋. ແມ່ນ. ຊື້ເອົາເລີຍກໍໄດ້ ມັນແພງ. ນີ້ແຫຼະ ຕັ້ງແຕ່ຈັບອັນໜຶ່ງ ບັດວິດອັນໜຶ່ງ ຢາກເຮັດຢູ່ດອກໃບຂັບຂີ່ກໍໄດ້. ເອີ ວ່າໄດ້ຄິດຊວດຢູ່ ແບບວ່າຕອນຊ່ວງວ່າ FC ມິ້ນວ່າ ເຮືອນກໍ ໂອ້ ຢູ່ໃນໜ້າ ຫຼືແບບໜ້າຊ່ອງເພິ່ນກໍຄວາມມາງາມວ່າ ລົດອີກວ່າ ແຕ່ບໍ່ມີເງິນເຕີມນ້ຳມັນ ເອົາອີກແລ້ວ. ໜ້າຊ່ອງຄວາມຝັນຊື່ໆ ໂອ້ຍ ຂ້ອຍປ່ຽນອອກລະ ຢ້ານ FC ວ່າລວຍ. ເອີ ເຫັນຢູ່ ເອົ້າ ແຕ່ເກົ່າ ເອົ້າ ມັນໄປໃສແລ້ວ ເພິ່ນປ່ຽນແລ້ວ. ເອີ ເວົ້າບໍ່ໄດ້ເນາະ ເທື່ອຄວາມຝັນ ຫຼືມັນເປັນຈິງຫັ້ນນະ. ຊວນນ້ອງບອຍມາອັນງານແຕ່ງພໍ່ຈ້ອຍນະແມ. ບໍ່ໂຕ ຄ່າລົດກະຜູ້ລະ 300,000 ສອງຄົນກະ 1,100 ແລ້ວ ໂອ້ຍ ເມືອມາອີກ ໂອ້ຍ ຢ່າ ຢ່າ. ບໍ່ຄິດດີກວ່າເນາະ. ເອີ ຄັນແມ່ນວ່າມີເງິນຕອນນັ້ນນະ ໂອ້ຍ ເອົາໄວ້ຊື້ນະ ຊື້ແລງຊື້ງ່າຍ ຫຼືແບບຊື້ອີ່ຫຍັງດີກວ່າ. ແມ່ນແລ້ວ. ສອງເທື່ອໄດ້ເພິ່ນເອົາເມຍນີ້ ບໍ່ໄດ້ໄປຜູກແຂນເພິ່ນນະ. ພໍ່ຈ້ອຍເອົາເມຍສອງເທື່ອແລ້ວ ຍັງບໍ່ໄດ້ຜູກແຂນຈັກເທື່ອ. ຍັງບໍ່ເຄີຍໄປແບບງານແຕ່ງພໍ່ຈັກເທື່ອ. ນ້ອງຈີນີກໍຂຶ້ນເຮືອນຫັ້ນເດ້. ກໍຍາມນີ້ແຫຼະເພິ່ນເອົາເມຍ ແມ່ນບໍ່? ເອົາໃຜຫັ້ນນະ ຕອນນັ້ນນະ? ເອົາບ້ານເລົ່າເດ້. ໂອ້ ເດືອນ 5 ວັນເສົາ ຖືກມື້ນ້ອງຂຶ້ນເຮືອນ ອັນນັ້ນກະ. ເອົາເມຍຄູ່ປີເນາະ ເພິ່ນເວົ້ານີ້. ຂວບປີແລ້ວນະ ຫຼືແບບ ຈົກແຂ້ວ ຈົກອັນນັ້ນ ເຈັບແຂ້ວບໍ່ດຽວນີ້? ເຈັບແຂ້ວແມງ. ໜາວອີກ. ຍັງບໍ່ທັນໄດ້ເຖົ້າ. ໃຫ້ລູກເຂີຍໄປເລີຍ ໄປຂໍໃຫ້ບາດນີ້. ບໍ່ທັນໄດ້ເຖົ້າໄດ້ເດີ ເຈັບແຂ້ວແມງລະ. ມັນເປັນແຂ້ວແມງເດ້ ບໍ່ບອດ ເອົາຫຍັງໃສ່? ເຖົ້າແລ້ວ. ເຖົ້າແລ້ວຫວາ. ໃຫ້ນ້ອງບອຍແລ້ວຄາບອອກ. ໂອ້ຍ. ເຮັດຫຍັງອີກ ແຂ້ວແມງໄປຖອນ ຖອນກໍເຫຼັ້ມລະອັນ ເທົ່າໃດ ເຫຼັ້ມລະ ສີ່ຫ້າແສນ ເຫຼັ້ມໜຶ່ງ. ຕະກີ້ 200,000 ດຽວນີ້ມັນບໍ່ແມ່ນ 500,000 ແລ້ວບໍ່ຊະ? ເຫຼັ້ມລະ 500,000 ແລ້ວດຽວນີ້ນະ. ຖອນແຂ້ວແມງນະ. ແຖມເພິ່ນບໍ່ໄດ້ໃສ່ແຂ້ວປອມໃຫ້. ຮະ? ເຈັບກໍທໍລະມານວ່າແຂ້ວແມງ. ມື້ອື່ນນີ້ຊິຕື່ນທັນຢູ່ບໍ່ບາດນີ້? ຢາກນອນຢູ່ນີ້ກໍໄດ້. ໃຫ້ເອື້ອຍເດ້ປຸກ. ໃຫ້ເມຍນະ. ອື່ນເຊົ້າໃຫ້ເອື້ອຍເດ້ປຸກ. ໂຢ ໃຜຊິຮູ້ຈັກເນາະ ລາວກໍບໍ່ປຸກແລ້ວ. ກໍບອກລະຕິ ເຈົ້າກໍ ເຮີ້ຍ ປຸກຂ້ອຍເດີມື້ອື່ນ ເຈົ້າກໍເວົ້າໄປແລ້ວ. ເວົ້າໄປ. ແຕ່ງເອື້ອຍມື້ໃດຊະ? ແຕ່ງເອື້ອຍບໍ່ ຫຼືອ້າຍ? ງານດອງປ້ານະ. ຈັກຄ່ຳກໍເຮີ້ຍ? ບໍ່ ຍັງ ຈັກຄ່ຳເກາະ? 9 ບໍ່? 9 ຄ່ຳວັນທີ 12. 9 ຄ່ຳວັນທີ 12. 9 ຄ່ຳ ໃຜຊິຮູ້ຈັກເວົ້າຄ່ຳ ເວົ້າພາສານະຄູ. ວັນທີ 12 ມານີ້ຫາ ຈັກໜ້ອຍນີ້ແຫຼະ. ມານີ້ວັນທີ ວັນທີ 3. ເອີ ອີກແປດເກົ້າມື້ພຸ້ນແຫຼະ. ຄັນແມ່ນໄລ່ນັ້ນກະ 7 ມື້ 8 ມື້ຫວາ. ມື້ອື່ນວັນທີ 4 ເນາະ ກໍຍັງອີກ ແມ່ນ ຫົກມື້. ຍັງອີກ 7 ມື້ນະ. ມາເດີ. ໂອ້ຍ ຂະໜາດອັນໄປຖ່າຍຄລິບບ້ານຍາຍມົດນີ້ ບ້ານພໍ່ຈ້ອຍເຈົ້ານີ້ຍັງໄກພໍແຮງແລ້ວ ຕັ້ງແຕ່ ເອີຍ ເຕີມນ້ຳມັນເບິດເທື່ອລະ ເທົ່າໃດຈະວ່າໄປນະ ລົດຂ້ອຍນະ. ອ້າວ ເຈົ້າເກັບຜູ້ລະ 50 ເນາະ. ເກັບຜູ້ 50 ໄປກັນສີ່ຄົນກໍໄດ້ 200,000 ບາດນີ້ ຂ້ອຍຕ້ອງໄດ້ອອກ 100,000 ຜູ້ດຽວ ໃຫ້ມັນໄດ້ 300,000. ນ້ອງບອກແລ້ວເກັບຜູ້ລະແສນໂລດ ນ້ອງວ່າ. ຄຳບໍ່ເອົາໄປພັດ ຂີ່ລົດຈັກໄປພັດແຮ່ງເບິດຫຼາຍເດ້ບາດນີ້ ແຕ່ລະຄົນເປັນຫຍັງຈັ່ງວ່າເບິດຫຼາຍ ຄັນລົດຈັກນະ ເພາະວ່າໄປກັບ 100,000 ມັນບໍ່ໄດ້ລົດຈັກບາດນີ້. ສົມມຸດລົດບ່າວວຽງຄັນໜຶ່ງ ລົດບ່າວໂອລິຄັນໜຶ່ງ ລົດບ່າວບອດຄັນໜຶ່ງ ລົດບ່າວຈ້ອຍຄັນໜຶ່ງ ສົມມຸດລົດຈັກເຕີມຜູ້ລະແສນກໍເບິດ 400,000 ລະ ຄັນລະແສນ ຄັນຄັນດຽວກໍເຕີມ 300,000 ແລ້ວກໍຈົບ ນັ່ງໄປນຳກັນ. ໄປຈັກມື້ບາດນີ້? 300,000 ນະ. ມື້ດຽວແລ້ວ. ໄປມື້ໃໝ່ເຕີມອີກ. ມື້ໃໝ່ກໍເຕີມອີກ ມັນໄກເຮີ້ຍ ເຮັດໄດ້ຊະ. ຕົນ ແຖວໃດເກາະ ໄປຮອດວັດຫຍັງເກາະ ໄດ້ຍິນອັນນັ້ນເວົ້າຢູ່. ມະຫາໂຊກບໍ່? ໄປຮອດພຸ້ນບໍ່ ວິດບໍ່ ວັດມະຫາໂຊກ? ວິດວັດມະຫາໂຊກໄປປະມານ 30 ກວ່າໂລ. ບໍ່ໄດ້ແວ່ບໍ່ຊະ? ບໍ່ໄດ້ ບໍ່ໄດ້ແວ່ ໃກ້ໆທາງດຳ. ເຂົາຈັ່ງຊິຊວນບ່າວໄປຫຼິ້ນ. ເອີ ຕ້ອງອັນນັ້ນ ເກັບນ້ຳມັນ ຄ່ານ້ຳມັນນ້ອງແຕນີ້ຕ້ອງ 100,000 ຫຼຽນ. ປຸ້ຍ ມີກະ 100,500 ກີບນີ້ແລ້ວ. ເຮັດໄດ້ຫຼາຍ ແສນຄ່າຫັກ ແສນດີບໍ່ມີ. ກິນຫຍັງລະບາດນີ້? ກິນໝາກຂາມ. ເປັນຈັ່ງໃດ ອັນ ທາງຜູ້ໃຫຍ່ເພິ່ນບໍ່ໄດ້ຢາກໃຫ້ປະກາດຊ່ອຍບໍ່ ເລື່ອງທີ່ດິນນະ? ບໍ່ ບໍ່ ເວົ້າກັບເບົາໂອລິເລີຍ. ມັນກໍນານໄດ້ຂາຍແລ້ວເນາະ ບໍ່ປະກາດເທົ່າໃດ. ຢ່າເພິ່ນ ໃຈເຢັນ. ແມ່ນຢູ່ ໃຈເຢັນກໍໄດ້ ຄັນຈະບໍ່ ອ້າວ ເນັດຫຼຸດບາດ ເປັນກວ້າງພີ່ນ້ອງເອີຍ. ຄັນສົມມຸດວ່າ ມັນຄືໄດ້ຊະ ນ້ອງແຕ ໂຕໃດນະ ເວົ້າອີຫຍັງນີ້ນະ ຟັງນຶກວ່າຊິເວົ້ານີ້ ສົມມຸດວ່າອັນ ປະກາດລົງໄປ ເຂົາຊິເກລາຄາກັນໄດ້ບາດນີ້ ໃຜຢາກໄດ້ ໃຜຢາກໄດ້ ເຂົາຊິທັບກັນປະມູນເລີຍ. ອີຫຼ້າ ຈ້ຳນ້ຳໃຫ້ພໍ່ກິນແດ່ລູກ. ໂອ້ຍ ເນັດບໍ່ຢາກມີພີ່ນ້ອງເອີຍ. ຂອບໃຈເດີ. ໂອ້ ມີຄົນເອົານ້ຳມາໃຫ້ກິນອີກ. ນ້ຳເຢັນ. ເລື່ອງນີ້ນະ ບ່າວຕ້ອງເວົ້າກັບເພິ່ນເອງເດີວ່າເດີ. ເວົ້າກັບເອື້ອຍຈູລີບໍ? ແມ່ນ. ຂ້ອຍຊິໂທເວົ້ານຳລາວຢູ່ ຖາມເບິ່ງ ແຕ່ລາວໃຫ້ປະກາດນຳເນາະ. ໂດຍ ເພາະວ່າຖາມນ້ອງກໍຍັງບໍ່ສຸດກັນກັບເພິ່ນຫັ້ນນະ. ໂອ້ ກຳລັງຊ່ວງໄຂ້ກິນນ້ຳເຢັນເລີຍ. ດຽວມັນຮ້ອນເນາະ. ໂອເຄແລ້ວນ້ອງແຕ ມັນເດິກແລ້ວ ໄປນອນກ່ອນ ຢາກນອນແຮງນີ້ ຊິຕັດຄລິບໃຫ້ FC ລົງເບິ່ງກັນ. ໂດຍ ໂດຍ. ເຄເດີ ນອນ ນອນ ບາຍບາຍ. ບາຍ. ໂອເຄ ບາດນີ້ພີ່ນ້ອງເອີຍ ໂທຄຸຍແລ້ວກໍເລື່ອງເຖົ້າຈ່ອຍ ຍາຍມົດນີ້ກໍຄືທາງທີມງານຊິໄປເປັນຍາດຝ່າຍຊາຍ ເວົ້າງ່າຍໆຊະ ເຖົ້າຈ່ອຍ ພໍ່ຈ່ອຍນີ້ລາວໂຕຜູ້ດຽວ ບໍ່ມີຍາດຕິພີ່ນ້ອງເນາະ ແລ້ວກະບໍ່ມີໃຜນະ ເວົ້າງ່າຍໆຊະ ໄປນັ່ງຟັງເຖົ້າແກ່ແນວໂຮມທາງຝ່າຍຍິງເວົ້ານະ ລາວລະຖະໜາເອົາບ່າວບອດ ແລ້ວກະບ່າວວຽງໄຊ ບ່າວໂອລິແດ່ ແລ້ວກະລາວຢູທູບຫຼາຍທ່ານລະເນາະ ໄປເປັນຝ່າຍຊາຍ ຝ່າຍຂອງລາວ ພໍໄດ້ມີຍາດຕິພີ່ນ້ອງຈັກເລັກຈັກນ້ອຍ ພີ່ນ້ອງເອີຍ. ນີ້ລະ ຄົນເຮົາມັນຕ້ອງອາໄສກັນຍາມຈຳເປັນແບບນີ້ລະ. ທາງເຮົາກໍຊິໄປແຕ່ເຊົ້າມື້ອື່ນ ພີ່ນ້ອງເອີຍເນາະ. ຈັກຊິວ່າແນວໃດລະ ກໍຄືນ້ອງແຕກໍເລື່ອງດິນລາວກໍບອກວ່າໃຈເຢັນໆ ແລ້ວແຕ່ຜູ້ຫຼັກຜູ້ໃຫຍ່ເພິ່ນເນາະ. FC ກໍຈັ້ນຈໍ້ຢູ່ ເມ້ນເຂົ້າມາຫຼາຍຄົນ ຢາກຮູ້ຢາກຂ່າວຄາວ ທັກເຂົ້າມາກໍມີ ຢາກຖາມເປັນແນວໃດ ເລື່ອງລາວເຮົາກໍຕອບບໍ່ໄດ້ພີ່ນ້ອງເອີຍ ລາຍລະອຽດຢູ່ທີ່ຜູ້ຫຼັກຜູ້ໃຫຍ່ເພິ່ນເນາະ. ຜູ້ຫຼັກຜູ້ໃຫຍ່ເພິ່ນກໍທາງເອື້ອຍຈູລີນີ້ແຫຼະ ໄດ້ຍິນເບົາຫຼີເວົ້າວ່າ ຍິນເອື້ອຍຈູລີເວົ້າວ່າ ເຮືອນຊານວ່າລ້ານ ອັນ 150,000 ເພິ່ນວ່າ. ຖ້າບ່າວບອດມີເງິນນີ້ ບ່າວບອດຊິໄປບາຍໂລດ 150,000 ຊື້ໄວ້ໃຫ້ລູກໃຫ້ເຕົ້າມັນກວ້າງ. ມັນເປັນດິນພຽງເດ້ພີ່ນ້ອງ ມັນກໍພໍຊື້ລະ ແຕ່ວ່າລາຄາຈິງນະ ເຮົາກໍບໍ່ຮູ້ລາຍລະອຽດເນາະ. ຄັນເຮົາຮູ້ ເຮົາປະກາດຂາຍຊ່ອຍ ຈັກວ່າຊິ ຫຼາຍຄົນທີ່ຜູ້ຕ້ອງການດິນດອນຕອນຫຍ້າ ຜູ້ທີ່ອົບພະຍົບຫັ້ນນະ ເພິ່ນຢາກໄດ້ ເພິ່ນຊິມາຊື້ ເພາະວ່າມັນດິນພຽງ. ຫຼາຍຄົນກໍເບິ່ງຄລິບເນາະ. ເອົາ ບາດນີ້ຄລິບນີ້ບ່າວບອດກໍຊິໄດ້ຂໍຈົບຄລິບລົງຊ່ຳນີ້ແຫຼະເນາະ. ມື້ນີ້ມາແຕ່ເຮືອນປ້າແຕ້ວພີ່ນ້ອງເອີຍ ໄປອັບເດດເບິ່ງ ຫຼັງຈາກທີ່ເຮັດແລ້ວແລ້ວ ເອື້ອຍຈູລີເພິ່ນໃຫ້ເປັນສະພານບຸນເຮັດເຮືອນປ້າແຕ້ວຫັ້ນແຫຼະ ແລ້ວກໍເຮົາຍັງບໍ່ໄດ້ໄປອັບເດດເບິ່ງ. ໄປມື້ນີ້ກໍແລ້ວ ຜູ້ອັນຍັງແຕ່ກະລ່າງ ຄັນເທກະລ່າງແລ້ວຄືຊິສະອາດຂະໜາດ. ເຮືອນປ້າແຕ້ວກໍມັນກວ້າງເດ້ ມັນຊິບ່ອນຢູ່ກໍຫຼາຍ ຊິເຢັນໄປ ປູເສື່ອປູສາດນອນກໍຄືຊິສະດວກຫັ້ນນະພີ່ນ້ອງເນາະ. ໂອເຄ ບາດນີ້ຄລິບນີ້ບາຍບາຍເດີ. ຄລິບໜ້າຈັ່ງພົບພໍ້ກັນໃໝ່ພີ່ນ້ອງເອີຍ.